ສະບາຍດີທຸກຄົນເນາະ, ມື້ນີ້ກະມາລົງຄລິບແບບບໍ່ໄດ້ຫຼິ້ນກີຕາເນາະມື້ນີ້ເນາະ, ເພາະວ່າໃນຊີວິດປະຈຳວັນກະມັກຫຼິ້ນກີຕານີ້ແຫຼະເນາະ. ແຕ່ວ່າມື້ນີ້ນີ້ເຮົາຊິມາເວົ້າເລື່ອງປະເດັນດຣາມາໃນປັດຈຸບັນ ທີ່ວ່າມັກມີຕະຫຼອດເນາະ. ຊ່ວງນີ້ລົງຄລິບຮ້ອງເພງ ຢູທູບບໍ່ດັນໃຫ້ເນາະ, ເພິ່ນໜ້າຈະຄິດວ່າເຮົາເປັນບອດເນາະ. ມື້ນີ້ກໍເລີຍອອກມາເວົ້າເນາະ. ຂ້າພະເຈົ້າຂໍແນະນຳໂຕຢ່າງເປັນທາງການ ກໍຄືມີຊື່ວ່າ ຜາສຸກ ຫຼືວ່າ ຄຳຜາສຸກເນາະ ຊື່ເຕັມ. ອາຍຸປັດຈຸບັນກະ 23 ປີ ກຳລັງຊິເຂົ້າ 24 ເນາະ. ມື້ນີ້ກໍຊິເວົ້າເຖິງດຣາມາເລື່ອງການສ້າງໂລກເນາະ. ແຕ່ວ່າຕາມຜາສຸກຄິດເນາະ, ຕາມມຸມມອງຂອງຜາສຸກນີ້ຄື ສະໄໝກ່ອນເນາະ, ເລື່ອງເລົ່າທີ່ເລົ່າເຖິງການສ້າງນີ້ນະ, ນັກປາດໃນສະໄໝກ່ອນເນາະ ເພິ່ນຈະແຕ່ງເລື່ອງເນາະ, ຈະສ້າງນິທານຂຶ້ນມາເພື່ອສອນສັງຄົມ, ສອນມະນຸດເນາະ, ເພື່ອໃຫ້ຮູ້ຈັກຮັກຜູ້ສ້າງເນາະ ຫຼືວ່າຮັກຜູ້ກຳເນີດນັ້ນເອງ. ແຕ່ວ່າໄດ້ຍິນຂ່າວໆວ່າສາສະໜານີ້ນີ້ ເພິ່ນບໍ່ໃຫ້ຮັກພໍ່ແມ່ ແຕ່ວ່າໃຫ້ຮັກພະເຈົ້າແທນເນາະ. ໄດ້ຍິນຂ່າວໆຕອນແຕ່ກີ້ ບໍ່ຮູ້ວ່າແມ່ນແທ້ບໍ່ເນາະ. ຖ້າເປັນແບບນີ້ ບາງທີຄົນສະໄໝກ່ອນນະ ເພິ່ນຈະສອນເພື່ອໃຫ້ຮັກຜູ້ປົກຄອງປະເທດເນາະ, ບໍ່ໃຫ້ມີການເກີດກໍ່ກະບົດເກີດຂຶ້ນເນາະ. ເພິ່ນກໍເລີຍສອນ, ສອນກໍຕ້ອງສອນຍາວໆເນາະ ເພື່ອໃຫ້ມະນຸດ ຫຼືວ່າຄົນໃນສັງຄົມນີ້ ມັນປູກຝັງເຖິງຈິດໃຈຂອງເຮົາເນາະ, ໃຫ້ເຮົາເຊື່ອໝັ້ນໃນນິທານຕົວນັ້ນວ່າເປັນເລື່ອງຈິງ ແລະ ເປັນວິວັດທະນາການທີ່ເກີດຂຶ້ນຈິງເນາະ. ແຕ່ວ່ານັກປາດໃນປັດຈຸບັນນີ້ ເພິ່ນຈະແຕ່ງນິທານສັ້ນເນາະ, ນິທານສັ້ນກໍເພື່ອສອນຄົນທົ່ວໆໄປ ເປັນໄວລຸ້ນ ຫຼືວ່າເປັນຄົນແກ່ ຫຼືວ່າອື່ນໆເນາະ. ແຕ່ວ່າສະໄໝກ່ອນນີ້ຕ່າງກັນ, ສະໄໝກ່ອນເພິ່ນຈະຢູ່ແບບເປັນສັງຄົມລວມໃຫຍ່ໆເນາະ, ແລ້ວກໍມີຜູ້ປົກຄອງດຽວ ກໍຄືຜູ້ປົກຄອງປະເທດເນາະ, ກໍຄື ຮົງເຕ້ ຫຼືວ່າປະມຸກໃນໜັງກຳລັງພາຍໃນທີ່ເຮົາເຄີຍຟັງເນາະ. ບັດນີ້ມາເບິ່ງເຖິງປະຫວັດຕິສາດກັນເນາະ, ມາເບິ່ງເລື່ອງປະຫວັດສາດ. ເພິ່ນວ່າມີຄົນໜຶ່ງເນາະ, ເພິ່ນໄດ້ມີການທົດລອງເອົາກະແສໄຟຟ້າເນາະ, ກະແສໄຟຟ້າທຽມຫັ້ນນະ ລົງໃສ່ໃນຈອກທີ່ບໍ່ມີຫຍັງເລີຍເນາະ, ໃນຈອກທີ່ວ່າບໍ່ມີຫຍັງເລີຍ. ແລ້ວມັນເກີດມີສານນ້ອຍໆເກີດຂຶ້ນເນາະ. ບາງທີຕອນທີ່ມັນບໍ່ມີຫຍັງຫັ້ນນະ ມັນອາດຈະມີມວນສານນ້ອຍໆທີ່ກ້ອງບໍ່ສາມາດເບິ່ງເຫັນໄດ້ຢູ່ແລ້ວ, ແຕ່ວ່າເຮົາບໍ່ເຫັນເນາະ, ເຮົາກໍເລີຍວ່າບໍ່ມີ. ແຕ່ວ່າບາງທີກໍອາດຈະບໍ່ມີອີ່ຫຼີເນາະ. ຫຼັງຈາກທີ່ເກີດມີກະແສໄຟເຂົ້າໃນຈອກເນາະ, ມັນກໍອາດຈະເກີດການບີບອັດອາກາດເນາະ, ເຮັດໃຫ້ມີມວນສານນ້ອຍໆກໍ່ໂຕກັນເນາະ, ມັນມີການດຶງດູດກັນຫັ້ນນະ. ແລ້ວກະມັນກະເຮັດໃຫ້ເກີດເປັນສານທີ່ເພິ່ນວ່າມີຊີວິດວ່າຊັ້ນຊະ, ເປັນສ່ວນໜຶ່ງທີ່ເຮັດໃຫ້ສິ່ງທີ່ມີຊີວິດເກີດຂຶ້ນ ເພິ່ນວ່າ. ແລ້ວຫຼັງຈາກນັ້ນມວນສານນ້ອຍໆນີ້ກະເປັນໂຕທີ່ມາກໍ່ໂຕກັນຕື່ມອີກໃຫ້ໃຫຍ່ຂຶ້ນເນາະ, ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນເລື້ອຍໆ ຈົນກາຍເປັນສິ່ງທີ່ມີຊີວິດ ຢ່າງເຊັ່ນປາເນາະ. ຢ່າງເຊັ່ນປາ ໄດ້ຍິນເພິ່ນວ່າຈັ່ງຊັ້ນເນາະ. ແຕ່ວ່າຟັງເທື່ອດຽວບໍ່ຮູ້ວ່າເວົ້າຕາມເພິ່ນບໍ່ຖືກ ກໍຕ້ອງຂໍໂທດຂໍອະໄພ, ແຕ່ວ່າເວົ້າຕາມທີ່ວ່າເຮົາຈື່ໄດ້ກໍຄືເປັນປາເນາະ. ຫຼັງຈາກເປັນປາແລ້ວ ຢູ່ໄປຢູ່ມາເນາະ ປານັ້ນຢູ່ໄປຢູ່ມາຫຼາຍຟ້າຫຼາຍປີ ເກີດການແຫ້ງແລ້ງເນາະ, ປານັ້ນກໍເລີຍຢູ່ບໍ່ໄດ້ເນາະ, ບາງໂຕກໍຕາຍໄປ, ແຕ່ວ່າບາງໂຕປີກແຂງແຮງແດ່ກໍເອົາປີກຂອງຕົວເອງຫັ້ນເປັນໂຕດັນ ຫຼືວ່າເປັນໂຕຍ່າງເນາະ, ເປັນໂຕໄຕ່ຢູ່ບົກໄດ້ເນາະ, ຈຶ່ງເກີດວິວັດທະນາການມາເລື້ອຍໆ ຈົນກາຍເປັນໄດໂນເສົານັ້ນເອງເນາະ. ແລ້ວກໍມີສັດເລັກໆນ້ອຍໆທີ່ເຮົາບໍ່ເວົ້າເຖິງ ກໍຄືສິ່ງທີ່ເຮັດໃຫ້ເກີດເປັນລີງ ມີວິວັດທະນາການເກີດເປັນລີງເປັນຄົນມານີ້ເນາະ, ກໍຄືສັດ ເຮົາບໍ່ຮູ້ຊື່ໂຕນີ້, ແຕ່ມັນມີສັດໂຕໜຶ່ງເນາະ ທີ່ວ່າບໍ່ກ້າປະເຊີນໜ້າເນາະ, ເພາະວ່າມັນມີໄດໂນເສົາຄອງໂລກຢູ່ໂຕນັ້ນເນາະ. ຫຼັງຈາກຫຼາຍຟ້າຫຼາຍປີມາ ໄດໂນເສົານັ້ນກໍໄດ້ລົ້ມຫາຍຕາຍຈາກ ຫຼືວ່າສູນພັນໄປ. ພວກສັດເລັກສັດນ້ອຍນີ້ກໍອອກມາເນາະ, ອອກມາສະແດງໂຕໃນໂລກເນາະ, ແລ້ວກໍເລີຍກາຍເປັນວິວັດທະນາການ ທື່ອລະໜ້ອຍ ເທື່ອລະໜ້ອຍກາຍເປັນລີງ ແລ້ວກະລີງນີ້ກໍຈະຍ່າງດ້ວຍສີ່ຂາ ແລ້ວກໍຄ່ອຍດັນໂຕເປັນສອງຂາເນາະ ເພື່ອໃຫ້ຫົວຕົວເອງ ຫຼືວ່າສາຍຕາຕົວເອງຢູ່ສູງຂຶ້ນ ເພື່ອເບິ່ງສັດຕູ ຫຼືວ່າອາຫານເນາະ ເພາະວ່າມັນມີພຸ່ມຫຍ້າພຸ່ມຫຍັງເດ້. ຫຼັງຈາກທີ່ວ່າຢືນໄດ້ສອງຂາແລ້ວເນາະ ມືກະວ່າງ ບາດນີ້ມືກະຮູ້ສຶກວ່າງ ບໍ່ມີຫຍັງເຮັດ ກະເລີຍຫາຈັບນັ້ນຈັບນີ້ ຝຶກຈັບນັ້ນຈັບນີ້ໄປ ແລ້ວກໍຄ່ອຍໆມີວິວັດທະນາການມາເປັນທະນີ ຫຼືວ່າຄ່ອຍໆວິວັດທະນາການມາກາຍເປັນຄົນໄດ້ເນາະ. ມັນຈະຄ່ອຍໆວິວັດທະນາການແບບນີ້ທຸກຄົນ ໂດຍທີ່ເຮົາບໍ່ຮູ້ເລີຍເນາະ ເພາະວ່າຫຼາຍຟ້າຫຼາຍປີ ມັນຈຶ່ງຊິຄ່ອຍຂະຫຍັບເທື່ອລະໜ້ອຍ ເທື່ອລະໜ້ອຍ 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 ໂດຍທີ່ເຮົາບໍ່ຮູ້. ຖ້າສົມມຸດວ່າມີກ້ອງເນາະ ມີກ້ອງໜຶ່ງທີ່ວ່າແບັດບໍ່ເບິດ ແບບຖ່າຍໄດ້ຕະຫຼອດນະ ເຮົາມາຖ່າຍການດຳລົງຊີວິດຂອງສິ່ງທີ່ມີຊີວິດນີ້ນະ ເຮົາຈະເຫັນໄດ້ເລີຍວ່າສິ່ງທີ່ມີຊີວິດນັ້ນມີການປ່ຽນແປງຈັ່ງໃດ. ຫຼັງຈາກທີ່ເອົາມາເປີດໃນຄວາມເລັວທີ່ສູງສຸດເນາະ ມັນກໍຈະຄ່ອຍໆວິວັດທະນາການແບບນີ້ເນາະ. ຄົນທີ່ຢູ່ໃນຍຸກນັ້ນບໍ່ສາມາດເບິ່ງເຫັນການປ່ຽນແປງໄດ້ ແຕ່ວ່າເຮົາມາເບິ່ງລວມຕອນຕົ້ນກັບຕອນປາຍ ມາປຽບທຽບກັນ ເຮົາຈະເຫັນໄດ້ຄວາມແຕກຕ່າງທີ່ຊັດເຈນເນາະ. ແລ້ວມາເບິ່ງສາສະໜາທີ່ວ່າເປັນໄປໄດ້ສູງວ່າເປັນເລື່ອງຈິງ ແລະ ເຂົ້າກັບປະຫວັດສາດ ຫຼືວ່າວິທະຍາສາດ ກໍຄືສາສະໜາພຸດນັ້ນເອງເນາະ. ຂ້າພະເຈົ້າເຫັນວ່າສາສະໜາພຸດນີ້ເວົ້າເຖິງການເກີດດັບເນາະ, ການເກີດຕັ້ງຢູ່ ແລະ ດັບໄປເນາະ. ແລ້ວເປັນຫຍັງຈຶ່ງວ່າມັນເຂົ້າກັນເນາະ? ຖ້າຄົນສະຫຼາດນີ້ ເຮົາຈະຮູ້ໄດ້ເລີຍວ່າເກີດແກ່ເຈັບຕາຍ. ເກີດແກ່ເຈັບຕາຍນີ້ກໍໝາຍເຖິງວ່າສິ່ງທີ່ບໍ່ມີຢູ່ ແລ້ວຄ່ອຍໆເກີດຂຶ້ນເນາະ, ຫຼັງຈາກເກີດຂຶ້ນແລ້ວກໍຄ່ອຍຂະຫຍາຍໂຕ ຂະຫຍາຍໂຕໄປ ແລ້ວມັນກໍຈະມີອາຍຸໄຂ ຈົນລົ້ມຫາຍຕາຍຈາກໄປ ກໍຄືຄົນເຮົາທີ່ເຫັນໃນປັດຈຸບັນເນາະ. ສະນັ້ນແລ້ວເພິ່ນຍັງເວົ້າອີກວ່າ ທຸກສິ່ງທຸກຢ່າງໃນໂລກນີ້ນະ ມັນຈະບໍ່ມີຈຸດເລີ່ມຕົ້ນ ແລະ ສິ້ນສຸດ. ເປັນຫຍັງຈຶ່ງວ່າຈັ່ງຊັ້ນເນາະ? ມັນຈະວົນວຽນແນວນັ້ນໄປເລື້ອຍໆ ເກີດຢູ່ ແລ້ວກະລົ້ມຫາຍຕາຍຈາກໄປ ແລ້ວກະເກີດອີກເນາະ. ມັນຈະເປັນຄ້າຍໆຄືວົງມົນເນາະ. ຖ້າສົມມຸດເຮົາປຽບທຽບໃສ່ການຂີດວົງມົນເນາະ, ເຮົາອາດຈະເລີ່ມຈາກຈຸດນີ້ ຂີດມາຈັ່ງຊີ້ເນາະ, ແຕ່ວ່າເຮົາບໍ່ສາມາດບອກໄດ້ວ່າຈຸດເລີ່ມຕົ້ນຢູ່ບ່ອນນີ້ເນາະ, ເພາະວ່າເຮົາເບິ່ງເຫັນແລ້ວມັນເປັນວົງມົນຈັ່ງຊີ້ເນາະ. ຕໍ່ໃຫ້ວ່າເຮົາເປັນຜູ້ຂຽນເອງ, ເຮົາຮູ້ແລ້ວວ່າເຮົາເລີ່ມຈາກຈຸດນີ້, ແຕ່ວ່າໂລກທີ່ເຮົາຢູ່ອາໄສນີ້ນະ ມັນຈະໝູນໄປເລື້ອຍໆເນາະ, ຕາມທີ່ປະຫວັດສາດເພິ່ນ ຫຼືວ່າວິທະຍາສາດເພິ່ນບອກມານະ ວ່າໂລກນີ້ມັນມີການໝູນວຽນຕະຫຼອດ. ແລ້ວເປັນຫຍັງເຮົາຈຶ່ງວ່າບໍ່ສາມາດບອກໄດ້ວ່າເຮົາເລີ່ມຈາກຈຸດໃດ? ເພາະວ່າເວລາເຮົາຂຽນຈາກຈຸດນີ້ເນາະ, ຕອນເຮົາປັກປາຍປາກກາລົງນີ້ນະ, ໂລກນີ້ມັນໝູນຢູ່ແລ້ວ, ແລ້ວມັນໝູນ ເຈ້ຍເຮົາກໍຕ້ອງໝູນຕາມເນາະ, ແລ້ວໂຕເຮົາກໍຕ້ອງໝູນຕາມ. ສະນັ້ນລະ ເຮົາບອກເຖິງຈຸດເລີ່ມຕົ້ນທີ່ແທ້ຈິງບໍ່ໄດ້, ແຕ່ວ່າເຮົາບອກຈຸດເລີ່ມຕົ້ນຕາມທີ່ເຮົາຄິດເອງ, ຈຸດເລີ່ມຕົ້ນທີ່ເຮົາຄິດເອງນະອອກມາໄດ້ເນາະ, ແຕ່ວ່າບໍ່ສາມາດບອກຈຸດເລີ່ມຕົ້ນທີ່ແທ້ຈິງໄດ້ນະ, ເພາະວ່າໂລກໝູນຕະຫຼອດເດ້ ແລະ ເຈ້ຍຂອງເຮົາກໍມີການໝູນຕາມໂລກໄປພ້ອມ ແລະ ເຮົາກໍໝູນໄປຕາມໂລກພ້ອມເນາະ. ສະນັ້ນບອກເຖິງຈຸດເລີ່ມຕົ້ນບໍ່ໄດ້ເລີຍເນາະ. ບັດນີ້ມາເວົ້າເລື່ອງຖົກຖຽງ ທີ່ຖົກຖຽງກັນເນາະ, ສະຫຼຸບທ້າຍກໍຄື ເຮົາລອງຄິດເບິ່ງດີໆວ່າເຮົາເຊື່ອແທ້ ຫຼືວ່າເຮົາຢາກມີກະແສໃນສັງຄົມເສີຍໆເນາະ, ເພື່ອໃຫ້ມີການປາກເວົ້າກັນໃນສັງຄົມເພື່ອຄວາມມ່ວນຊື່ນເສີຍໆເນາະ, ຫຼືວ່າເຊື່ອແທ້ ແລ້ວຢາກປົກປ້ອງຄວາມເຊື່ອຂອງຕົວເອງ, ບໍ່ຢາກໃຫ້ການເຊື່ອຂອງຕົວເອງນີ້ເສຍເປົ່າ ຫຼືວ່າເສຍປຽບເນາະ, ວ່າເຮົານີ້ໄດ້ເຊື່ອໄປແລ້ວ, ຈັ່ງໃດເຮົາກໍຕ້ອງປົກປ້ອງຄວາມເຊື່ອຂອງຕົວເອງ, ຕໍ່ໃຫ້ຊິມີຈິງບໍ່ມີຈິງກໍຢ່ານະ, ແບບໃຫ້ເຮົານີ້ຖືກຕ້ອງວ່າ ເອີ ຂ້ອຍນີ້ເຊື່ອຖືກຕ້ອງລະ ຊີ້ນະ. ຖ້າສົມມຸດວ່າເຮົາໄດ້ເຊື່ອໄປແລ້ວ ເຮົາມາປ່ຽນແປງຕົວເອງ, ບາງທີກໍອາດຈະຮູ້ສຶກເສຍປຽບແມ່ນບໍ່ລະ? ສະນັ້ນລະກະເປັນໄປໄດ້ສູງລະຫວ່າງສອງຢ່າງນີ້. ເຮົາລອງຄິດເບິ່ງດີໆເບິ່ງ, ລອງປ່ອຍວາງດີໆເບິ່ງວ່າ ຕົວຕົນຂອງເຮົາເອງນີ້ຄວນເຊື່ອຖືບໍ່? ເຮົາຄວນໄປເຊື່ອສິ່ງອື່ນທີ່ວ່າບໍ່ແມ່ນຕົວຕົນເຮົາຫຼືບໍ່? ເພາະວ່າມັນບໍ່ມີຜູ້ໃດມາຈັບມືເຮົາເດີນ, ແຕ່ເກີດຈາກຄວາມຄິດຂອງເຮົາເອງ. ເຮົາຄິດເຊື່ອແລ້ວເຮົາຮູ້ສຶກປອດໄພ, ແລ້ວເຮົາລອງຄິດເບິ່ງວ່າ ເຮົາຄິດວ່າເຮົານີ້ສາມາດເຮັດໄດ້ທຸກຢ່າງໂດຍບໍ່ເພິ່ງຜູ້ໃດ, ວ່າເຮົາຊິເຮັດໄດ້ບໍ່? ວ່າເຮົາຊິມີຄວາມປະສົບຜົນສຳເລັດໄດ້ບໍ່? ນະ, ລອງຄິດເບິ່ງວ່າການຢືນດ້ວຍຕົວເອງໄດ້ນີ້ ຫຼືວ່າປຽບທຽບວ່າ ເອົ້າ ຂ້ອຍຊິເປັນຄືພະເຈົ້າກໍໄດ້ ເອົ້າ ຂ້ອຍຊິເປັນຄົນໜຶ່ງທີ່ສ້າງທຸກສິ່ງນະ ທີ່ໃຫ້ມະນຸດເຮົາໄດ້ຊົມໃຊ້ນະ ຂ້ອຍຊິເປັນຜູ້ສ້າງຄືເພິ່ນ. ຄິດຈັ່ງຊີ້ກໍໄດ້ ບໍ່ຕ້ອງຄິດວ່າເພິ່ນສ້າງເຮົາ ບໍ່ຕ້ອງໄປເຊື່ອວ່າເພິ່ນສ້າງເຮົາ ແຕ່ຄິດວ່າຂ້ອຍນີ້ເປັນຜູ້ກຳເນີດທຸກສິ່ງນະ ຂ້ອຍເປັນຜູ້ກຳເນີດທຸກສິ່ງທຸກຢ່າງໃນໂລກນີ້ນະ. ແຕ່ເຮົາຄິດແລ້ວ ເຮົາຕ້ອງໄດ້ລົງມືເຮັດເດ້ບາດນີ້ ເຮົາຕ້ອງໄດ້ຜະລິດນັ້ນຜະລິດນີ້ ສິ່ງທີ່ຄວນທີ່ຈະຜະລິດໃຫ້ສັງຄົມເຮົາໄດ້ມາເບິ່ງຄວາມສາມາດຂອງເຮົາວ່າເຮົາສາມາດສ່ຳໃດ. ອັນນີ້ຄືເຮົາລອງຄວນເຊື່ອເບິ່ງວ່າເຮົາເຮັດໄດ້ສ່ຳໃດເນາະ. ສຳລັບຄລິບນີ້ກະຊິຈົບສ່ຳນີ້ເນາະ ເພາະວ່າຊ່ວງນີ້ລົງເພງກະຢູທູບບໍ່ດັນ ກະເລີຍມາອອກກ້ອງແບບຝຶກເວົ້າໜ້າກ້ອງເບິ່ງເນາະ. ກະບໍ່ເຄີຍເວົ້າແບບນີ້ຈັກເທື່ອເດ້ ບໍ່ມີອັນສະຄຣິບ ບໍ່ມີຫຍັງເລີຍ ແບບຄິດສົດໆເລີຍ ໂດຍທີ່ກະອາດຈະມີຕັດຕໍ່ເລັກໆນ້ອຍໆເນາະ ເພາະວ່າອາດຈະເວົ້າບໍ່ຄ່ອງເນາະ ເພາະວ່າບາງເທື່ອກະສະໝັກນ້ຳລາຍ ບາງເທື່ອກະຫາຍໃຈບໍ່ທັນເນາະ ເພາະວ່າເຮົາບໍ່ຄ່ອຍໄດ້ເວົ້າເນາະ ເຮົາບໍ່ຄ່ອຍໄດ້ເວົ້າ. ສຸດທ້າຍກໍຂໍຂອບໃຈສຳລັບຜູ້ທີ່ເບິ່ງ ແລ້ວກະຮັກແພງກັນເນາະ. ກະດຽວມື້ໜ້າຊິມາຮ້ອງເພງໃຫ້ຟັງເນາະ. ບາຍບາຍທຸກຄົນ.